ເຮີ້ຍ ມິນາຊັງ ຄົນນິຈິວາ ເອໂຕ ກັບມາອີກຄັ້ງເນາະ ກັບຊ່ວງຂອງການຣີວິວເນັນໂດລອຍ ຫຼືວ່າດອຍນັ້ນເອງເນາະ. ເປັນໜຶ່ງໃນຕົວລະຄອນທີ່ເປັນແບບ my favorite ເລີຍ ແລ້ວກໍເປັນຕົວລະຄອນທີ່ມັກເນາະ ໃນເລື່ອງຄິເມສຶໂນະ ຍາຍບະ ຫຼືວ່າດາບພິຄາດອະສູນນັ້ນເອງ. ເສົາຫຼັກມະແລງ ໂຄໂຈ ຊິໂນບຸເນາະ. ເຊິ່ງຫຼາຍໆຄົນທີ່ອາດຈະຕິດຕາມຜ່ານຊ່ອງທາງຕັອກຕັອກມາເນາະ ກະໜ້າຈະຮູ້ແລ້ວວ່າເຮົາເປັນເມນຊິໂນບຸໃນເລື່ອງດາບພິຄາດອະສູນເນາະ. ເຊິ່ງນ້ອງເປັນໜຶ່ງໃນເສົາຫຼັກໃນໜ່ວຍພິຄາດອະສູນເນາະ ແລະກະທີ່ສຳຄັນນ້ອງເປັນເສົາຫຼັກພຽງຄົນດຽວນະທີ່ບໍ່ສາມາດຟັນຄໍອະສູນຂາດໄດ້ເນາະ. ແຕ່ວ່ານ້ອງຈະໃຊ້ຂໍ້ດີຂອງນ້ອງກໍຄືແບບ ດ້ວຍຄວາມທີ່ນ້ອງເປັນຄົນທີ່ໂຕນ້ອຍ ແລະກະໂຕເບົາເນາະ ນ້ອງຈະໃຊ້ແບບຄວາມພິ້ວຄວາມໄວໃນການຂ້າອະສູນ ຫຼືວ່າສັງຫານອະສູນ ໂດຍການໃຊ້ພິດນັ້ນເອງ. ສຳລັບໂຄໂຈ ຊິໂນບຸ ຫຼືວ່າເນັນໂດລອຍ ຊິໂນບຸເນາະ ຈະເປັນເນັນໂດລອຍລະຫັດທີ 1655 ເນາະ. ເຊິ່ງຄວາມຈິງແລ້ວອັນນີ້ໄດ້ແກະກ່ອງໄປແລ້ວເນາະ ກ່ອນໜ້ານີ້ ແລ້ວກະຣີວິວລົງໃນຊ່ອງທາງຕັອກຕັອກເນາະ. ແລ້ວມື້ນີ້ຈະມາຣີວິວເກັບເປັນຄອນເທັນໃນແອັບແດງອີກເທື່ອໜຶ່ງ. ຢາກໃຫ້ໃນຊ່ອງຂອງເຮົາມີໂມເມັນແກະກ່ອງຊິໂນບຸສັກຄັ້ງເນາະ ເພື່ອເກັບໄວ້ເປັນເມມໂມຣີ. ເຊິ່ງຖ້າໃຜແບບໄດ້ເບິ່ງພາກລ່າສຸດເນາະ ມູວີພາກລ່າສຸດ ພາກປາສາດໄຮ້ຂອບເຂດ ຈະເຫັນວ່າຕົວລະຄອນຫຼັກ ຫຼືວ່າຕົວລະຄອນທີ່ມີບົດບາດສຳຄັນໃນພາກນີ້ກໍຄືຄຸນຊິຂອງເຮົານັ້ນເອງ. ເຊິ່ງໄປເບິ່ງມາແລ້ວກໍຮູ້ສຶກວ່າປະທັບໃຈໃນຄວາມສາມາດ ແລະກະທັກສະຂອງຊິໂນບຸຫຼາຍຂຶ້ນ ແລະກະຍິ່ງຮູ້ສຶກແບບມັກຕົວລະຄອນນີ້ຫຼາຍ ເປັນຕົວລະຄອນທີ່ມີເອຟເຟັກສະກິວທີ່ສວຍດີເນາະ. ຮູ້ສຶກວ່າເປັນສະເໜ່ອີກຢ່າງໜຶ່ງຂອງຕົວລະຄອນນີ້. ດຽວມາເບິ່ງລາຍລະອຽດໄປນຳກັນເນາະ. ເລີ່ມຈາກໂຕກ່ອງກ່ອນເນາະ. ໂຕກ່ອງກະຈະເປັນປະມານນີ້ເນາະ ມີລະຫັດຂອງດອຍເນາະ ແລ້ວກະມີໜ້າໂປຣໄຟຕົວລະຄອນ ຕາມດ້ວຍໂລໂກ້ຂອງເນັນໂດລອຍຊີຣີເນາະ ແລ້ວກະທີ່ສຳຄັນເນັນໂດລອຍຂອງແທ້ຕ້ອງມີໂລໂກ້ກູດສະມາຍຢູ່ຂອບກ່ອງແບບນີ້ເນາະ. ແລ້ວກະຖັດມາດ້ານຂ້າງຈະເປັນໂພສຂອງນ້ອງເນາະ ຈຶບ ຂ້າງນີ້ ແລ້ວກະດ້ານຫຼັງຈະເປັນແອັກຊັນຕ່າງໆເນາະ ວ່ານ້ອງສາມາດປ່ຽນ ຫຼືວ່າມີໂພສອີ່ຫຍັງແດ່. ດຽວມາແກະເບິ່ງທາງໃນນຳກັນ. ອໍ ແລ້ວກະທີ່ສຳຄັນໃນກ່ອງມັນຈະມີເປັນແບບສາກທີ່ເປັນບັດເຕີຟລາຍເນາະ ເອົາໄວ້ຖ່າຍຮູບກັບດອຍ. ດຽວອອກມາໃຫ້ເບິ່ງ. ດຶງອອກມາເລີຍເນາະ ມັນຈະຢູ່ໃນກ່ອງແບບນີ້ ຊຶບ ຈະຮູ້ສຶກວ່າເປັນຂອງແຖມທີ່ສວຍດີ ໃຫ້ເບິ່ງດີເທວ. ຖັດມາກໍຈະເປັນຄູ່ມື ຈະເປັນຄູ່ມືທີ່ແບບແນະນຳຊິ້ນສ່ວນຕ່າງໆເນາະ ພ້ອມບອກວິທີການປະກອບເນາະ ແຕ່ລະແອັກ ແຕ່ລະໂພສວ່າຕ້ອງໜຶ່ງ ສອງ ສາມ ປະກອບພາດໃດແດ່ເນາະ. ຈຶບ ມາເບິ່ງທີ່ໂຕດອຍນຳກັນເນາະ. ກໍຈະຕາມເຄີຍເນາະ ມາກັບພລາສຕິກໃສຫຸ້ມປະມານນີ້. ເປັນດອຍທີ່ມີພຣັອບຫຼາຍເນາະ ໄດ້ມາສອງແຜງແບບນີ້. ປົກກະຕິເນາະ ເນັນໂດລອຍສ່ວນຫຼາຍເນາະ ຈະມາແຄ່ແຜງດຽວ ດຽວໆແບບນີ້ເນາະ ແຕ່ວ່າຄຸນຊິ ເນື່ອງຈາກເປັນຕົວລະຄອນທີ່ມີຜ້າຄຸມ ຫຼືວ່າມີພຣັອບຫຼາຍເນາະ ກໍຈະໄດ້ມາສອງແຜງແບບນີ້. ຮູ້ສຶກວ່າເປັນອີກໂຕທີ່ຄຸ້ມດີ. ເລີ່ມຈາກໂຕດອຍເນາະ ຈະມີໃນສ່ວນຂອງຕົວດອຍເນາະ ພາດໜ້າສອງອັນ ແລ້ວກະມີເອຟເຟັກດາບເນາະ ເວລາຟັນ ແລ້ວກະມີດາບຂອງຄຸນຊິນຳເນາະ. ຈຸບ ດຽວໃຫ້ເບິ່ງທີລະອັນ. ມີພາດໜ້າໃຫ້ປ່ຽນສອງໜ້າ. ໜ້າທຳອິດຈະເປັນໜ້າຍິ້ມເນາະ ຍິ້ມແບບໃຈດີ ແຕ່ວ່າເວລາຕອນນາງອາລົມບໍ່ດີເນາະ ນາງໃຈຮ້າຍ ນາງກໍຈະຍິ້ມ ຮອຍຍິ້ມແບບນີ້ຄືກັນ. ໜ້າທີສອງເນາະ ກໍຈະເປັນໜ້າຍິ້ມຄືກັນເນາະ ແບບຍິ້ມເຍາະເຍີ້ຍເນາະ ນິດໆ. ຖັດມາຈະເປັນໃນສ່ວນຂອງຕົວດອຍເນາະ ນ້ອງຊິໂນບຸ ມາພ້ອມກັບຜ້າຄຸມລາຍບັດເຕີຟລາຍເນາະ. ໃນອານິເມະຈະມີດີເທວເພີ່ມຕື່ມກ່ຽວກັບທີ່ມາຂອງຜ້າຄຸມນີ້ເນາະ ຂໍອະນຸຍາດບໍ່ສະປອຍນະ ໄປຕາມເບິ່ງກັນໄດ້. ຮູ້ສຶກວ່າແບບດີເທວການໄລ່ເສດສີຜົມສວຍຢູ່ນະ ແບບໄລ່ດຳ ແລ້ວກະມ່ວງອ່ອນມາ ແລ້ວກະຄ່ອຍໆມ່ວງເຂັ້ມ. ແລ້ວກະຖັດມາຈະເປັນຕົວດາບເນາະ ບໍ່ແນ່ໃຈວ່າເຫັນບໍ່. ຊຶບ ກະຖັດມາເນາະ ຈະເປັນເອຟເຟັກດາບເນາະ ແບບທີ່ໃຊ້ສຽບກັບດາບເວລາຟັນ. ຈຶບ ເນີ້ຍ ກໍຈະເປັນເອຟເຟັກດາບຕອນທີ່ນ້ອງຟັນເນາະ. ຖັດມາກໍຈະເປັນເຂັມສີດຢາເນາະ. ເຮີ້ຍ ແລ້ວກະມາເບິ່ງກັນທີ່ແຜ ຜງທີສອງເນາະ ແຜງທີສອງກໍຈະມີເປັນຜ້າຄຸມເນາະ ແລ້ວກະມີຖານຕັ້ງກັບເສົາເນາະ ແລ້ວກະມີພາດມືເລັກໆນ້ອຍໆເນາະ. ສຳລັບແຜງທີສອງເນາະ ຈະເປັນຕົວຜ້າຄຸມເນາະ ຂອງຊິໂນບຸ ມາພ້ອມກັບພາດທີ່ເປັນແຂນເສື້ອເນາະ ທັງສອງຂ້າງ. ຖັດມາຈະເປັນພາດແຂນອີກອັນໜຶ່ງເນາະ ເອົາໄວ້ປ່ຽນ. ຖັດມາຈະເປັນພາດມືເນາະ ພາດມືຈະມີຢູ່ສາມອັນ. ມືທຳອິດຈະເປັນມືເອົາໄວ້ຈັບເຂັມສີດຢາເນາະ ມືທີສອງຈະເປັນພາດມືທີ່ເອົາໄວ້ກຳດາບ ອັນສຸດທ້າຍຈະເປັນມືທີ່ແບບຊີ້ນິ້ວໄປທາງໜ້າ. ມາຈະເປັນພາດຫົວເຂົ່າເນາະ ແບບເວລາທີ່ນ້ອງບິນ ຫຼືວ່າລອຍລົງມາເນາະ. ຖັດມາກໍຈະເປັນພາດຂາເສີມເນາະ ດີເທວດີມາກ ແບບລິບບິນຢູ່ບ່ອນເກີບເນີ້ຍ. ສຸດທ້າຍເນາະ ຈະເປັນຖານຕັ້ງເນາະ ດີເທວການໄລ່ສີຂອງຊຸດກໍສວຍຄືກັນເນາະ ແບບໄລ່ຈາກຂຽວອ່ອນໆມາເນາະ ຕາມດ້ວຍສີບົວເນາະ. ສ່ວນຕົວຮູ້ສຶກແບບມັກດີໄຊຕົວລະຄອນ ແບບການອອກແບບຂອງນ້ອງອະ ທັງເອົາຟິດ ທັງຊຸດອີ່ຫຍັງຕ່າງໆ ແບບມັນດູດີສະໝູດມາກ. ກໍຮູ້ສຶກວ່າເປັນຕົວລະຄອນທີ່ຄຸ້ມຄ່າດີເນາະ ແບບມີທັງຂອງແຖມທີ່ເປັນເອຟເຟັກ ເປັນສາກແບບນີ້ເນາະ ໄວ້ໃຫ້ນ້ອງຊິໂນບຸຖ່າຍຮູບ ແລ້ວກະມີທັງພຣອບຫຼາຍເນາະ ພ້ອມທັງລາຍລະອຽດຕ່າງໆຂອງຕົວລະຄອນເນາະ ອອກແບບມາດີເນາະ ໃສ່ໃຈທຸກລາຍລະອຽດເລີຍ ແບບບໍ່ວ່າຈະເປັນພວກລາຍເສື້ອ ລາຍໂບ ອີ່ຫຍັງຕ່າງໆເນາະ ມັນດີເທວ ມັນລະອຽດມາກ ກໍຮູ້ສຶກວ່າເປັນດອຍທີ່ຄຸ້ມດີເນາະ ທັງພຣອບຫຼາຍ ແລ້ວກະລາຍລະອຽດດີເນາະ. ໃຫ້ກະຈະມີປະມານນີ້ເນາະ ສຳລັບການຣີວິວດອຍຄຸນຊິໂນບຸ ຫຼືວ່າໂຄໂຈຊິໂນບຸ ເສົາຫຼັກມາແລງເນາະ. ດຽວຈະໄປຖ່າຍຮູບໃຫ້ເບິ່ງເພີ່ມຕື່ມເນາະວ່າແຕ່ລະແອັກ ແຕ່ລະໂພສຂອງນ້ອງຈະອອກມາເປັນແບບໃດເນາະ. ບາຍບາຍ.